ບໍລິສັດສະຕາໂທລະຄົມສາຂາແຂວງຜົ້ງສາລີ ແຫ່ຂະບວນຄາລາວານເປີດຕົວຂົນສົ່ງ ຢູນິເທວ ໂລຈິສຕິກ. ຕອນເຊົ້າຂອງວັນທີ 19 ມີນາ 2026 ທາງບໍລິສັດສະຕາໂທລະຄົມສາຂາແຂວງຜົ້ງສາລີ ແຫ່ຂະບວນຄາລາວານເປີດຕົວຂົນສົ່ງ ຢູນິເທວ ໂລຈິສຕິກ ສາຂາແຂວງຜົ້ງສາລີ ເປີດຢ່າງເປັນທາງການ, ນຳພາໂດຍທ່ານ ແຂກ ທີອອນແກ້ວ ອຳນວຍການການຕະຫຼາດສາຂາແຂວງ, ມີບັນດາຄະນະອຳນວຍການສາຂາແຂວງ ຕະຫຼອດຮອດພະນັກງານ ແລະ ຕົວແທນຂົນສົ່ງດ່ວນເຂົ້າຮ່ວມຈຳນວນ 40 ກວ່າຄົນ. ໃນການແຫ່ຄາລາວານຄັ້ງນີ້ ເພື່ອເປັນການໂຄສະນາໃຫ້ສັງຄົມຮັບຮູ້ເຖິງການບໍລິການຂົນສົ່ງດ່ວນ ຢູນິເທວ ໂລຈິສຕິກ ໃນແຂວງຜົ້ງສາລີ ກໍຄືຂອບເຂດທົ່ວປະເທດ, ເຊິ່ງໃນເບື້ອງຕົ້ນຂົນສົ່ງດ່ວນ ຢູນິເທວ ໂລຈິສຕິກ ສາຂາແຂວງຜົ້ງສາລີ ມີຕົວແທນບໍລິການທັງໝົດ 12 ຈຸດ, ເຊິ່ງໄດ້ມີຫຼາກຫຼາຍໂປຣໂມຊັນໃຫ້ກັບລູກຄ້າ, ບວກກັບລາຄາປະຢັດວ່ອງໄວ, ມາພ້ອມກັບຮັບໂປຣໂມຊັນ ຮັບສ່ວນຫຼຸດ 2,000 ກີບຕໍ່ບິນ, ມີບໍລິການເກັບເງິນປາຍທາງຟຣີ COD ຜ່ານບັນຊີຢູມັນນີ, ມີການບໍລິການສົ່ງເຖິງບ້ານຟຣີ. ການແຫ່ຂະບວນຄາລາວານເປີດຕົວຂົນສົ່ງ ຢູນິເທວ ໂລຈິສຕິກ ສາຂາແຂວງຄັ້ງນີ້ ແມ່ນໄດ້ແຫ່ຂະບວນອ້ອມເທດສະບານເມືອງບຸນເໜືອ ແຂວງຜົ້ງສາລີ ເລີ່ມແຕ່ວັນທີ 19 ຈົນຮອດວັນທີ 31 ມີນາ 2026.